ເອົາ ສະບາຍດີ ແລະ ສະຫວັດດີຕໍ່ອີກພີ່ນ້ອງ. ກີດນີ້ ນີ້ເຮົາກໍມາເລາະສີຫອມເນາະພີ່ນ້ອງເນາະ, ຕະຫຼາດສີຫອມ ຍາມແລງ ບໍ່ແລງບໍ່ໄດ້ແລ້ວ. ນີ້ກໍປະມານ ເລາະເບິ່ງກ່ອນນະ ເລາະເບິ່ງກ່ອນວ່າໄປທາງ ກິນເຮືອນນີ້ ຫານີ້ ນັ່ງກິນເດ້ ນັ່ງກິນເອົາ ນີ້ເດ້. ໂອ້ ຕາຍແລ້ວ ໂອ້ຍ ແລ້ວຊິຍ່າງອອກໄປອອກມາເມືອນີ້ ເມືອ ບໍ່ໂຕ ເມືອຫາບໍ່ໂຕໂລດໄດ ມີເບຍບໍ່? ມີ ກໍກິນເບຍ ບໍ່ກິນເຫຼົ້າ ໄດ້ກິນເບຍ ແຕ່ວ່າກິນ ມີແຕ່ແນວຂາຍຂອງກິນເບິດແຖວນີ້ນະ. ເລາະເບິ່ງກ່ອນ ນັ່ງຫຼິ້ນກ່ອນ. ໂອ້ ຂອງຢູ່ຂອງກິນວ່າແຖວນີ້ເນາະ. ໄປໆ ພີ່ນ້ອງ ດຽວເຮົາຍ່າງເລາະເບິ່ງກ່ອນ ຈັກເລັກຈັກນ້ອຍ ຈັ່ງພາດຽວໄປນັ່ງຫຼິ້ນເນາະ ພີ່ນ້ອງເນາະ. ຍ່າງເລາະເບິ່ງກ່ອນ. ໂອ້ຍ ຮຽບຮ້ອຍ. ມັນມີຄົນແປພາສາໄດ້ຢູ່ນີ້ນະ. ຂອບໃຈ ມີຫຍັງກໍຂອບໃຈນະ. ກຳເອີນ ກຳເອີນ ແປພາສາອີກ ລາວຫວຽດ ກຳເອີນ ເຈາະເຍົາເຍົາ ຂອບໃຈ ເຈາະເຍົາເຍົາ. ຂອງຢູ່ຮ້ານທາງຫຼັງເຮົານີ້ແຊບໄດ້ ຂອງຢູ່ຂອງກິນເບິດເນາະ ອັນນີ້ເນາະ. ກະກິນບໍ່ກາບບັກນາວນີ້. ຖ້າເອົາຕອນໄຟລຸກ ເອົາໄປຊະ. ໂອ້ ຈ້ະ ຕະຫຼາດສີຫອມຂອງແທ້ພີ່ນ້ອງ ຄົນດັງເພິ່ນ. ຄົນມາຫຼາຍ ຄົນມາຫຼາຍ ໄປໆ ໄປ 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 ໄປເລາະ. ແຫ້ວ LEK ທີມງານລູກເຂີຍໄຊມອງ. ລູກກໍໄປຊື້ແມ່ມັນເທົ່າໃດແລ້ວ ລູກກໍມາເລີຍ. ໂອ້ ນີ້ຄືຊິແມ່ນກຸ້ງເຕັ້ນເນາະນີ້ເນາະ. ໂອ້ຍ ລວກໆເລີຍພີ່ນ້ອງເອີຍ. ເຈົ້າໜ້ອຍຈະໄປນັ່ງ ເຈົ້າໜ້ອຍຈະໄປນັ່ງ. ຍັງບໍ່ເທື່ອທາງຮະ ບໍ່ແລ້ວ ຍັງທີ່ລະ ເຈົ້າໜ້ອຍຈະໄປນັ່ງບໍ່? ໂອ້ ເນາະ ຄົນຫຼາຍເນາະ ທາງທີ່ນີ້ເນາະ. ນີ້ຫຍັງເກາະ ແມ່ນຫຍັງເກາະນີ້? ສີຫອມ ຕະຫຼາດສີຫອມບໍ່ນີ້? ເຄີຍມາເທື່ອລະ? ມາສາມສີ່ເທື່ອ. ຄົນຫຼາຍພີ່ນ້ອງ ກາງຄ່ຳກາງຄືນເຂົາເຈົ້າມາກິນເຂົ້າກິນນ້ຳ ຫຼືມານັ່ງຫຼິ້ນເນາະພີ່ນ້ອງເນາະ ຢູ່ນີ້ເນາະ ເພາະວ່າມັນເປັນບ່ອນທີ່ເພິ່ນ ແມ່ນຄົນຫຼາຍຄູ່ມື້ນະ ເຂົາເຈົ້າມາຊື້ຂອງຢູ່ຂອງກິນນະພີ່ນ້ອງ ສ່ວນຫຼາຍເນາະ. ໄປ ໄປນັ່ງຈິບຈັກສອງແກ້ວເນາະ ກິນເຫຼົ້າກິນເລ້ວແຮ ໃຫ້ເພິ່ນພາໄປພີ່ນ້ອງ. ນີ້ ມັນເຄີຍມາ ບໍ່ມຸກບໍ່ເຄີຍມາ ງົມໄປງົມມາ ກ່ຽວໄປກ່ຽວມາ ກ່ຽວໄປກ່ຽວມາຢູ່ເມື່ອກີ້ພີ່ນ້ອງເອີຍ. ເອົາເນາະພີ່ນ້ອງ ນີ້ເຮົາກໍມາຫຼິ້ນ ນັ່ງກິນເຫຼົ້າຈັກ ອັນນັ້ນເນາະ ນັ່ງກິນເຫຼົ້າຈັກເຈົ້າຈັກໃດ ແລ້ວພາດຽວກັບພີ່ນ້ອງເອີຍ ເພາະວ່າເຮົາກໍ າກໍມານັ່ງຫຼິ້ນຈັກໜ້ອຍ ເຮົາກໍຊິໄດ້ກັບເນາະພີ່ນ້ອງ ເພາະນັ່ງຫຼິ້ນຈັກເລັກຈັກໜ້ອຍເນາະພີ່ນ້ອງເນາະ. ດຽວເຮົາຊິກໍກັບເມືອນອນເນາະພີ່ນ້ອງເນາະ. ມາກັບນ້ອງຊາຍ ມາກັບຫຼານເນາະ ມາກັບຫຼານ ແລ້ວກໍມານັ່ງຫຼິ້ນຈັກເລັກຈັກໜ້ອຍ ມາແຕ່ເລາະແຄມຂອງ ເລາະແຄມຂອງ ແລ້ວກໍພາດຽວກັບເນາະ. ນີ້ກໍຈົນເດິກຈົນດື່ນແລ້ວ ປະມານຈັກໂມງລະ? 9 ໂມງ. 9 ໂມງເຄິ່ງພີ່ນ້ອງ. ດຽວເຮົານັ່ງກິນຈັກໜ້ອຍ ເຮົາກໍພາດຽວກັບພີ່ນ້ອງ. ບໍ່ຮູ້ຊິໄປທາງໃດເນາະ ບໍ່ຮູ້ທາງແດ່ພີ່ນ້ອງ. ຫາກໍຂຶ້ນມາບໍ່ຮູ້ຈັກທາງໄປ ມັນອາໄສຈັບ GPS ໄປ ວ່າຊິໄປຫຼິ້ນຢູ່ ວ່າຊິໄປຫຼິ້ນຢູ່ອັນ ຢູ່ໃສວະ ປະຕູໄຊ ມັນໄກເນາະພີ່ນ້ອງ ມັນໄກ ກໍເລີຍບໍ່ໄດ້ໄປເນາະພີ່ນ້ອງ. ພາດຽວນັ່ງຫຼິ້ນຢູ່ນີ້ ພາດຽວນັ່ງຫຼິ້ນກ່ອນ ແລ້ວຈັ່ງໄປເນາະພີ່ນ້ອງ. ມາກັບນ້ອງຊາຍ ມາກັບຫຼານ ມາກັບຫຼານພີ່ນ້ອງ. ດຽວເຮົາກິນຈັກເລັກຈັກໜ້ອຍ ເຮົາກໍພາດຽວກັບເນາະພີ່ນ້ອງເນາະ. ໂອ້ ສີຫອມ. ກິນຫຍັງອີກກະ ມັນມີຫຍັງແດ່ຢູ່ນີ້? ໂອ້ຍ ເກັ່ງກິນເຫຼົ້າປັ້ນພີ່ນ້ອງເອີຍ ເຮັດຈັ່ງໃດ? ເບຍມີເບິດ ຊິກິນເຫຼົ້າປັ້ນ. ຄົນກໍເລີ່ມມາຫຼາຍເດ້ພີ່ນ້ອງເນາະ ເລີ່ມມາຫຼາຍແລ້ວ ເພາະວ່າມັນເປັນແຫຼ່ງທ່ອງທ່ຽວເນາະພີ່ນ້ອງເນາະ. ແຕ່ບໍ່ມົກບໍ່ເລີງໃຜ ກໍເລີຍບໍ່ກ້າທັກໃຜເນາະພີ່ນ້ອງ. ແຕ່ວ່າສາວນ້ອຍມີຫຼາຍຢູ່ ບໍ່ກ້າທັກເຂົາເຈົ້າ ເພາະບໍ່ມົກບໍ່ເລີງໃຜຫັ້ນນະ. ໂອ້ຍ ພາດຽວມາກິນເຫຼົ້າປັ້ນກັບຫຼານສອງຄົນພີ່ນ້ອງ. ນີ້ຊິຫາຍ່າງເລາະຕໍ່ ຈັ່ງໃດກໍເມືອເນາະພີ່ນ້ອງ ຈັ່ງໃດກໍກັບເນາະ ກັບເນາະພີ່ນ້ອງ. ອັນນີ້ກໍເສັ້ນທາງສີຫອມເນາະພີ່ນ້ອງເນາະ. ເຮົາກັບກ່ອນ. ຫາບ່ອນຈອດ ເພື່ອຊິໄດ້ບ່ອນຈອດລົດເນາະພີ່ນ້ອງເນາະ ຍາກຫັ້ນນະ. ໜ້າໄປຈອດມັນກໍໜ້າຊິໄດ້ຢູ່ເນາະພີ່ນ້ອງ ແຕ່ມັນເນາະອອກເນາະໂພດ. ໄປ ນີ້ແຫຼະ ກັບຄືເກົ່າ ທາງເກົ່າ ບໍ່ໄດ້ໄປທາງໃດ ບໍ່ຈັກທາງໄປຫຼິ້ນແຖວນີ້. ແລ້ວແຕ່ເຮົາທາງເຈົ້າ. ຮະ? ແລ້ວແຕ່ເຮົາທາງເຈົ້າ. ມຸ່ງໜ້າທາງຕາເວັນອອກສຽງເໜືອ ແລ້ວລ້ຽວຊ້າຍ. ຕິດໄຟແດງພີ່ນ້ອງ ດົນແທ້. ດຽວຄືວົງນີ້ ລ້ຽວຊ້າຍ ແລ້ວລ້ຽວຊ້າຍ. ໄປເລາະປະຕູໄຊຕອນດຶກ 11 ໂມງ. ອີກ 300 ເມດ ລ້ຽວຊ້າຍ. ລ້ຽວຊ້າຍ. ໄຟແດງອີກລະ. ເບິ່ງທັນກໍລ້ຽວຂວາໄປເລີຍ ແລ້ວກໍແລ້ວລະກິນນີ້. ຕອນອອກມານີ້ຄືວ່າໄກໆ ດຽວນີ້ ຕອນຕົວເບິ່ງ GPS ຕອນນັ້ນ ຕອນກາຍໄປຄືຄົງບໍ່ໄກ. ອ້າວ ທາງມັນຊັບຊ້ອນເດ້ ຄົນບໍ່ມີລະ ຄົນບໍ່ມີມັນຄືໄກ ລົດມາບໍ່ຖິງ. ຕູ້ໄຊພີ່ນ້ອງ ມີສອງຄົນ ການຕາເວັນຍັງບໍ່ມີຄົນນະ. ຕິດໄຟແດງຕະຫຼອດ. ບໍ່ມີຄົນກໍບໍ່ເປີດຮອດໄຟເນາະ. ໄປລ້ຽວຢູ່ໃສບາດນີ້? ກໍອ້ອມນີ້ມັນມີທາງລ້ຽວ. ໃສ່ຍາມກາງຄືນ ມັນໃຫ້ລ້ຽວໃສບາດນີ້? ມີຊອຍຕົວໜ້ານີ້ບໍ່ຈັກນີ້ ດຽວຊື້ເມືອເລີຍບໍ? ໄປລ້ຽວບ່ອນເຮົາອອກມາພຸ້ນແຫຼະ ເບິ່ງນະ. ເດີນມາເຫັນວ່າບ່ອນເຮົາອອກມາພຸ້ນ. ເປີດຢູ່ບໍ່ສຽງ? ເປີດຢູ່. ອ້າຍ ຂຶ້ນລົດຫຼິ້ນກາງຄືນພີ່ນ້ອງ ນ້ຳມັນກໍຈົນເບິດ ເບິດຊິຮອດ. ນັ່ງຫຼິ້ນເຂົາເສບເພງມ່ວນກວ່າ ນັ່ງຫຼິ້ນ. ຕິດແຕ່ໄຟແດງຢູ່ວຽງພີ່ນ້ອງເອີຍ ໄຟແດງຫຼາຍໂພດ ໃສ່ໄຟແດງຈົນຊິຄູ່ແຍກຄູ່ຊອຍລະຊິມື້ນີ້. ລົດຕິດ ໃສ່ໄຟແດງ. ອີກ 300 ເມດ ລ້ຽວຂວາ. ໃຫ້ລ້ຽວນີ້ບໍ່ຈັກນະ. ແມ່ນບໍ່ກະ? ແມ່ນໆໆ. ດຽວລ້ຽວຕົວໜ້າພຸ້ນບໍ່? ລ້ຽວໜ້າພຸ້ນກໍໄດ້ ລ້ຽວນີ້ກໍໄດ້. ຕົວໜ້າພຸ້ນເນາະ ມັນຊອດຄືດຽວ. ຖ້າລ້ຽວຕົວໜ້າ ຖ້າລ້ຽວຕົວໜ້າຊື້ເບີຍບັດນີ້ ບໍ່ມີທາງໂຄ້ງອີກ. ຕົວນີ້ ຕົວພຸ້ນ ນີ້ຊະ ເຮົາລ້ຽວຕົວໜ້ານີ້ ເຫັນບໍ່? ທາງຕົວໜ້ານີ້ ມັນຊື້ໄປຮອດເຮືອນເລີຍ. ດອກແຄມຂອງເມືອເລີຍເນາະ. ເອີ ດອກແຄມຂອງເມືອເລີຍ. ຕິດຕົວນັ້ນອີກນີ້ ໄຟແດງນະ ຕົວໜ້າຫັ້ນອີກນີ້. ແທັກຊີ ມາຂັບເບິ່ງທາງເລີຍ. ຈື່ທາງຄືເກົ່າຈ້ະ. ຈື່ແລ້ວກໍຈື່ເລີຍ ດຽວມາ. ຈື່ ຈື່ເລີຍຫວາ ຄືມັນຈື່ງ່າຍ ມີທາງຂອງຊັບຊ້ອນ. GPS ນະ. ລ້ຽວຂວາ. ຕົວນີ້ບໍ່? ຂັບຕໍ່ໄປອີກ 6 ກິໂລເມດ. ຈັກກິໂລກໍ 6 ບໍ່? ເອີ ຮອດເລີຍໄດ໋ສະບາດນີ້. ໂຄດໄກນະ ເພື່ອຈະມາຮອດ. ຢ້ານໂດນຮ້ານຊີ້ນດາດບໍ່ປິດ ຄະແນນໄປນັ່ງກິນເບຍຢູ່ທີ່ຮ້ານຄົນພາກທາງ ຮ້ານຊີ້ນດາດ ຕົ້ນຕານ. ເອົາເງິນມາໃສພີ່? ຮະ? ເອົາເງິນມາໃສ? ເອົ້າ ນັ່ງຈັກສອງແກ້ວກໍພໍແລ້ວ ຕິດໜີ້ ຈຳຕົວໄວ້. ຈຳຕົວໄວ້. ອຸ້ຍ ບໍ່ນອນແລ້ວ ນອນຢູ່ໜ້າຮ້ານນະ. ໄປພີ່ນ້ອງ ໂອ້ຍ ຜູ້ສາວ ຖ້າລົດ ລຽກຮຽກລົດ ແລ່ນລົດ. ຢູ່ໃນເມືອງກໍນອນສະບາຍແລ້ວ ໄປນອນເມືອງ. ເອົາ ຂັບລົດກ່ອນເດີພີ່ນ້ອງ ດຽວຊິຖ່າຍໃຫ້ເບິ່ງໃໝ່ອີກ. ຂັບລົດກ່ອນ. ໂອ້ ມາຮອດເຮືອນແລ້ວພີ່ນ້ອງເອີຍ. ນີ້ຈອດໄກໂພດເດ. ຂະໜາດວ່າຈະຕົກຄອງແລ້ວອະ ຕາຍ. ແມ່ນຫຍັງເນາະ? ແມ່ນຫຍັງລູກ? ຮະ? ແມ່ນຫຍັງ? ໄປຂັງໄວ້ກ່ອນ ໄປຂັງໄວ້ກ່ອນ. ຍັງບໍ່ນອນລູກເລີຍ. ນອນເຮືອນແລ້ວພີ່ນ້ອງເອີຍ. ເອົາລົດເຂົ້າໄວ້ແລ້ວກໍນອນລະບາດນີ້ເນາະ. ລົດບ່າວມຸກກໍຈອດຢູ່ນີ້ ບໍ່ມີບ່ອນຈອດເນາະພີ່ນ້ອງເນາະ. ລົດຈັກບໍ່ເຂົ້າໄວ້ກໍບໍ່ເຂົ້າໄວ້ ລົດຈັກເນາະ. ຮອດເຮືອນຮອດຊານແລ້ວພີ່ນ້ອງເອີຍ ບາດນີ້. ຂອບໃຈພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ເຂົ້າມາຕິດຕາມຊ່ອງວົງບັນນາພີ່ນ້ອງເອີຍ. ແລ້ວມາແຕ່ທ່ຽວກັບຫຼານ ໄປເລາະຫຼິ້ນ.